ເຈົ້າ ສະບາຍດີ. ຢູ່ໃນວິດີໂອນີ້ ອາຈານຈະມາແກ້ຂໍ້ທີ 14 ນະ. ຂໍ້ 14 ນີ້ເປັນສາມຄະນິດຂອງສິ່ງອິດສ່ວນເກົ້ານະ. ກະສັດກໍຄືທີ່ຜ່ານມາ ທີ່ອາຈານໄດ້ນຳສະເໜີຜ່ານມາເນາະ ຄືເຮົາຕ້ອງຮູ້ ຫຼື ເຂົ້າໃຈກ່ຽວກັບການຄຳນວນສາມຄະນິດພື້ນຖານ ແລ້ວຈຶ່ງເຂົ້າໃຈການຄິດໄລ່ຂອງສາມຄະນິດຢູ່ໃນພາກໃຕ້ມຸມນີ້. ຄືສູດພື້ນຖານທີ່ເຮົາມີຄືສາມຄະນິດຂອງຕົວຄົງຄ່າຄູນໃສ່ຕຳລາໄດ້ໜຶ່ງນະ ຕ້ອງເທົ່າກັບຕົວຄົງຄ່າສາມຄະນິດຂອງຕຳລາໄດ້ໜຶ່ງ ແບບນີ້. ໝາຍຄວາມວ່າຢູ່ໃນສາມຄະນິດນີ້ ຖ້າມີຕົວຄົງຄ່າ ຫຼື ມີຕົວເລກນີ້ໄປຄູນໃສ່ຕຳລາໄດ້ໜຶ່ງ ເຮົາສາມາດເອົາໄວ້ນອກສາມຄະນິດແບບນີ້ໄດ້ເລີຍນະ. ກະຊັ້ນໃນທີ່ນີ້ເຮົາກໍຜັນປ່ຽນເຂົ້າມາ. ໃນທີ່ນີ້ເຮົາປ່ຽນເປັນໜຶ່ງສ່ວນໃຫ້ເກົ້າຄູນຊິງອິດນະ ກໍຄືໜຶ່ງສ່ວນເກົ້ານີ້ຄືຕົວຄົງຄ່າ ຫຼື ຕົວເຄນີ້ ເຮົາຈະໄດ້ຄືໜຶ່ງສ່ວນໃຫ້ເກົ້າສາມຄະນິດຂອງຊິງອິດນະ. ຈາກນີ້ ເຮົາກໍນຳໃຊ້ສູດສາມຄະນິດຂອງຊິງ ຄືມີສູດຄືສາມຄະນິດນະ ສາມຄະນິດຊິງຢູ ແບບນີ້ຕ້ອງເທົ່າກັບລົບໂກສຢູ ບວກໃສ່ຕົວຄົງຄ່າ ຫຼືວ່າບວກໃສ່ຕົວຊີ. ຈາກນີ້ເມື່ອເວລາເຮົາເຂົ້າໃຈສູດນີ້ເນາະ ເຮົາກໍນຳໃຊ້ສູດໄປເລີຍ ແທນຕາມສູດໄປເລີຍເນາະ ກໍຈະໄດ້ຄືໜຶ່ງສ່ວນເກົ້າຄູນໃສ່ນະ ຄູນໃສ່ ບັດນີ້ຈະເປັນຄັນລົບນະ ຊິງເນາະ ຈະອອກເປັນລົບນະ ລົບໂກສຢູ ທີ່ວ່າຂອງເຮົາເປັນອິດ ໃສ່ອິດໃສ່. ຈາກນີ້ບວກໃສ່ຕົວຊີ. ຈາກນີ້ໜຶ່ງສ່ວນເກົ້າຄູນລົບໂກສອິດ ຈຶ່ງກາຍເປັນລົບໜຶ່ງສ່ວນເກົ້າໂກສອິດບວກໃສ່ຊີນະ. ອັນນີ້ກໍຈະເປັນຄຳຕອບສຸດທ້າຍຢູ່ໃນຂໍ້ທີ 14 ນີ້.